ກາດທີ່ ພົນຈັດຕະວາ ຄອນສະຫວັນ ສົມຜາໄຊ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເຂົ້າຮ່ວມກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວຽກງານສາມສ້າງໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການປີ 2026 ຫາ 2030. ທ່ານໄດ້ໂອ້ລົມຕໍ່ພິທີ ແລະ ເນັ້ນໃຫ້ຜູ້ເຂົ້າຮ່ວມກອງປະຊຸມຫຼາຍບັນຫາສຳຄັນ, ໂດຍສະເພາະຜູ້ຊີ້ນຳວຽກງານກໍ່ສ້າງຮາກຖານໃຫ້ຖືສຳຄັນການເລືອກເຟ້ນພະນັກງານທີ່ຕິດພັນກັບພະນັກງານຂອງພັກຂອງລັດ, ຫ້າມສົ່ງພະນັກງານເສຍທາດຂາດຄຸນ, ສວຍໃຊ້ຜົນປະໂຫຍດຫາໂອກາດລົງສູ່ຮາກຖານ ແລະ ພະນັກງານກ່ອນລົງກໍ່ສ້າງຮາກຖານ, ພວກເຮົາຕ້ອງໄດ້ມີການຝຶກອົບຮົມ, ເຖິງແມ່ນພະນັກງານໃໝ່ ກໍຕ້ອງໄດ້ມີການຝຶກອົບຮົມເພື່ອໃຫ້ເຂົາເຈົ້າໄດ້ບົດຮຽນ. ມີບົດຮຽນທີ່ສຳຄັນ, ພະນັກງານລົງກໍ່ສ້າງຮາກຖານການເມືອງ ຕ້ອງເປັນແບບຢ່າງທີ່ດີ, ເປັນພະນັກງານທີ່ດີທີ່ສຸດ, ບໍ່ວ່າທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳຕ່າງໆ ແລະ ແບບແຜນການດຳລົງຊີວິດຕ້ອງປອດໃສ, ຖືຜົນປະໂຫຍດສ່ວນລວມຂອງປະເທດຊາດຂອງປະຊາຊົນເໜືອຜົນປະໂຫຍດຂອງຕົວເອງ ແລະ ຄຽງຄູ່ກັນນັ້ນກໍຕ້ອງໄດ້ເອົາໃຈໃສ່ສຶກສາອົບຮົມແນວຄິດໃຫ້ອົງການປົກຄອງໃນແຕ່ລະບ່ອນ ຕະຫຼອດຮອດປະຊາຊົນ ໃຫ້ເຊື່ອມຊຶມກັບແໜ້ນແນວທາງນະໂຍບາຍຂອງພັກ, ເຄົາລົບ ແລະ ປະຕິບັດກົດລະບຽບໝາຍຢ່າງເຂັ້ມງວດ. ເວົ້າລວມແມ່ນເອົາວຽກງານແນວຄິດສອດຫ້ອຍເຂົ້າໄປໃນທຸກວຽກງານຂອງເຂດ, ວຽກງານໄປຮອດປະຊາຊົນຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍ, ຮູ້ໄດ້ສິດໜ້າທີ່ຂອງຕົນ. ວຽກງານກໍ່ສ້າງຮາກຖານການເມືອງແມ່ນວຽກງານຍຸດທະສາດພື້ນຖານ ແລະ ໄດ້ກາຍເປັນຂົວຕໍ່ອັນສຳຄັນລະຫວ່າງພາກລັດກັບພໍ່ແມ່ປະຊາຊົນບັນດາເຜົ່າ. ການຫັນພະນັກງານລົງສູ່ຮາກຖານແມ່ນການສ້າງໂອກາດໃຫ້ພະນັກງານໄດ້ຫຼໍ່ຫຼອມຕົນເອງໃນຂະບວນການຕົວຈິງ ເພື່ອຮັບຟັງສຽງຮຽກຮ້ອງຕ້ອງການ ແລະ ແກ້ໄຂບັນຫາຊີວິດການເປັນຢູ່ຂອງມະຫາຊົນຢ່າງທັນການ. ຄວາມເຂັ້ມແຂງຂອງປະເທດຊາດຕ້ອງເລີ່ມຕົ້ນຈາກຄວາມໜັກແໜ້ນຂອງຮາກຖານບ້ານ, ກຸ່ມບ້ານ ໃນການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ.